ວງບໍລິຄຳໄຊ ໄດ້ແຂ່ງຂັນຄັດເລືອກນັກກິລາໝາກເສິກ ເພື່ອເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ພິທີຈັດຂຶ້ນໃນວັນທີ 13 ຕຸລາ 2025 ໂດຍການເປັນປະທານຮ່ວມຂອງທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ, ທ່ານນາງ ນູດ ຄຸນພະໄຊ ປະທານສະຫະພັນກິລາໝາກເສິກແຂວງ, ມີບັນດາຮອງປະທານສະຫະພັນ, ຜູ້ຝຶກ ແລະ ນັກກິລາຈາກສີ່ແຂວງ ຄື ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ການແຂ່ງຂັນໃນຄັ້ງນີ້ ມີນັກກິລາເຂົ້າຮ່ວມທັງໝົດ 23 ຄົນ, ຍິງຫ້າຄົນ. ຜ່ານການແຂ່ງຂັນໃນໜຶ່ງວັນ ແບ່ງອອກເປັນສອງພາກ, ພາກເຊົ້າແມ່ນລາຍການ 10 ນາທີ ແລະ ພາກແລງແມ່ນລາຍການ 5 ນາທີ. ສາມາດສະຫຼຸບໄດ້ຄື ລາຍການ 10 ນາທີອັນດັບທີ 1 ແມ່ນທ້າວ ວີລະກອນ ສໍໄຊຍະວົງ ໄດ້ຮັບລາງວັນເງິນສົດ 1,500,000 ກີບ, ອັນດັບທີ 2 ທ້າວ ຄອນສະຫວັນ ແສງເລກ ໄດ້ຮັບເງິນສົດ 1 ລ້ານກີບ ແລະ ອັນດັບທີ 3 ແມ່ນທ້າວ ສົມມິດ ພົງພະຈິດ ໄດ້ຮັບເງິນສົດ 500,000 ກີບ. ລາຍການ 5 ນາທີ ອັນດັບ 1 ທ້າວ ຄອນສະຫວັນ ແສງເລກ ໄດ້ຮັບລາງວັນເງິນສົດ 1,500,000 ກີບ, ອັນດັບ 2 ທ້າວ ວີລະກອນ ສໍໄຊຍະວົງ ໄດ້ຮັບເງິນສົດ 1 ລ້ານກີບ, ອັນດັບທີ 3 ທ້າວ ຈັນທະໄຕ ເລບັງຮຽງ ໄດ້ຮັບເງິນສົດ 500,000 ກີບ. ໃຫ້ກຽດມອບລາງວັນທີ 1 2 3 ລາຍການ 10 ນາທີ ໂດຍທ່ານນາງ ວຽງນະສອນ ອຸນາລົມ ແລະ ທີ 1 2 3 ລາຍການ 5 ນາທີ ໃຫ້ກຽດມອບໂດຍທ່ານນາງ ວິໄລວັນ ພູນສະລິດ ຮອງປະທານສະຫະພັນກິລາໝາກເສິກແຂວງ.